ຮະ? ນ້ຳກິນນ້ຳໃຊ້ຢູ່ນີ້ບໍ່? ນ້ຳໃຊ້ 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 ນ້ຳກິນເດ້ ຊື້ເອົາ. ນ້ຳໃຊ້ໄປຊື້ເອົາ. ອໍ ນ້ຳໃຊ້ຊື້ເອົາ ນ້ຳກິນຊື້ເອົາ. ອ້າວ ຜິດແລ້ວບາດນີ້ ປະສົບການເຮົາບໍ່ທຳມະດາ. ແຕ່ເບິ່ງໂລດ ນີ້ວິທີຈັບນີ້ພີ່ນ້ອງເອີຍເນາະ. ບໍ່ ກໍຊິແບບຄືຂ້ອຍມື້ກີ້ນີ້ ແຕ່ເບິ່ງເດີ ເບິ່ງ ນີ້ໆ ຕ້ອງກວນຊະກ່ອນ. ຕ້ອງກວນຊະກ່ອນ. ນີ້ ກວນໄປຊິ ຕຸງລິງ ຕຸງລິງເນາະ. ຮຶບ ໂອ້ ເອົາ ສະໄໝຕະກີ້ມັນນະ ໄປຈັ່ງໃດ ຈະເອົາເບິດເລີຍກໍໄດ້. ມີອາການແນວໃດແດ່? ຊຸດນີ້ຊິໄປຝາກໝໍ. ຮະ? ໝໍເພິ່ນນັດຊຸດນີ້. ໄປແລ້ວບໍ່? ໄປແລ້ວເທື່ອໜຶ່ງ ເພິ່ນວ່າ ຊຸດນີ້ຊິມາຝາກ ເພິ່ນວ່າ. ຊຸດນີ້ຈັ່ງມາຝາກ. ໂອ້ຍ ຊຸດໃດຊຸດນີ້? ມື້ໃດໂດ? ມື້ໃດຊິໄປຝາກບໍ່? ເພິ່ນນັດມື້ບໍ່? ໂດຍ. ມື້ໃດເພິ່ນນັດນະ? ມື້ພຸດ ວັນອາພຸດ. ວັນພຸດ ຊິຮອດນີ້ບໍ່? ເຮີ້ຍ ຄືບໍ່ໄດ້ຍິນສຽງ ຄືສຽງບໍ່ກ້ອງ. ເອີ ເນາະ. ໂອ້ຍ ຂ້ອຍກະຜູ້ໃຫຍ່ເພິ່ນຊື້ໃຫ້ນີ້ກະ. ບໍ່ ລະບົບຮ້ອງເພງມີບໍ່? ຈັກແລ້ວ ກໍບໍ່ເຄີຍເນາະ. ຄົງມັນຊິແມ່ນໄມຮ້ອງເພງເນາະ. ບໍ່ໄດ້ຮ້ອງ ຊິໄດ້ຄົນເປັນນັກຮ້ອງນີ້ເນາະ. ກໍໄດ້ຢູ່ໄດ໋ ບໍ່ຈິດ ສຽງກໍໄດ້ຢູ່ ມັນກໍດັງຢູ່. ໂອ້ ເອົາໝົດໄວ້ອະ. ເອີ ເອີ ວ່າ ໂອ້ ຢ່າຫົວຕິລະ ເດີ ເອີ ໂອ້ ພົດຜັກບໍ່? ໃນໝາກແຕງ ໝາກຫຼາຍ ຫຼາຍແນວ. ບໍ່ໄດ້ມີບົວບໍ່? ບົວມາຢູ່ ບົວມາແລ້ວເວີຍ ວ່າຊັ້ນ. ເອີ ມາຄ່ຳນຳນີ້. ອ່ະ ຝາກໄມ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຕອນຄ່ຳໆຍາມແລງເດີພີ່ນ້ອງເດີເນາະ. ພໍ້ໆກັນຢູ່ໝ່ອງພັກໝ່ອງເຊົາທາງນ້ອງຕຸກມື້ນີ້ເນາະ ຫຼັງຈາກທີ່ມາແຕ່ສົ່ງສະການເນາະ ສົ່ງສະການພໍ່ບ່າວໂອລິພີ່ນ້ອງເອີຍເນາະ. ທາງເຮົາກະຂໍສະແດງຄວາມເສຍໃຈກັບທາງບ່າວໂອລິພີ່ນ້ອງເອີຍເນາະ ທີ່ສູນເສຍທາງເສົາຫຼັກຄອບຄົວໄປເນາະ ຄືເປັນພໍ່ເພິ່ນພີ່ນ້ອງເອີຍເນາະ. ແລ້ວກະເດີນທາງມາແຕ່ພຸ້ນແຫຼະພີ່ນ້ອງເອີຍເນາະ ກະໄດ້ສຳເລັດພາລະກິດແລ້ວເນາະ ຫຼືວ່າເພິ່ນໄປສົ່ງສະການເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. FC ກະຄອມເມັນມາຫຼາຍຄູ່ຫຼາຍຄົນ ເລື່ອງລົດຫັ້ນແຫຼະພີ່ນ້ອງເອີຍເນາະ. ກະເປັນຄວາມຈຸດປະສົງຂອງທາງພໍ່ເພິ່ນສັ່ງພີ່ນ້ອງເອີຍເນາະ. ແມ້ແຕ່ອັນ ຫີບໂລງກະເປັນທາງພໍ່ເພິ່ນສັ່ງໄວ້ເບິດເລີຍພີ່ນ້ອງເອີຍເນາະ. ຖືວ່າເພິ່ນມີສະຕິທຸກຢ່າງເລີຍເນາະພີ່ນ້ອງເອີຍ ທີ່ວ່າໃນການຈາກໄປຂອງເພິ່ນເນາະ. ກະເອົາ ຂໍໃຫ້ເພິ່ນໄປສູ່ສະຫວັນຊັ້ນຟ້າ ສູ່ສຸຄະຕິ ໄປຢູ່ພົບພູມທີ່ດີເດີເນາະ ທາງພໍ່ບ່າວໂອລິພີ່ນ້ອງເອີຍເນາະ. ກະໄປສົ່ງສະການ ແລ້ວກະໄປເປັນກຳລັງໃຈໃຫ້ທາງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ພຸ້ນແຫຼະ ກະເພິ່ນກະແລ້ວວຽກແລ້ວງານພຸ້ນແຫຼະ ເພິ່ນຈັ່ງຊິໄປວຽກໄປງານຕໍ່ພີ່ນ້ອງເອີຍເນາະ. ບັນຍາກາດກະວຸ່ນວາຍຫຼາຍຢູ່ທີ່ເຮົາເຂົ້າໄປກະພີ່ນ້ອງເອີຍເນາະ. ແລ້ວຈັ່ງຖາມທາງ ພໍ້ກັນກັບເພິ່ນຈັ່ງຖາມໄຖ່ອີກເທື່ອໜຶ່ງເນາະ. ໄປຊະພີ່ນ້ອງ ເຂົ້າໄປຫາທາງນ້ອງຕຸກເພິ່ນກ່ອນ. ບໍ່ໄດ້ມາຫຼາຍມື້ຫຼາຍເວັນເນາະ ກະມາຢ້ຽມມາຢາມຊະກ່ອນເນາະ. ເປັນຈັ່ງໃດພີ່ນ້ອງເອີຍ ບັນຍາກາດຄ່ອຍຄ່ຳຍາມແລງພີ່ນ້ອງເອີຍເນາະ. ໂຕ ທາງບັກຫຳເພິ່ນເຮັດຫຍັງເດ້ອັນນີ້ເນາະ. ສະບາຍດີຫຳ ກິນຫຍັງນະ? ກິນຫຍັງ? ກິນມາມ່າບໍ່? ເອີ ພີ່ນ້ອງເອີຍ ແກ້ມເພິ່ນເປັນຫຍັງເດ້ອັນນີ້ເນາະ. ອັນນີ້ຈະເປັນລູກຂອງເມຍໃໝ່ບ່າວໄລພີ່ນ້ອງເອີຍເນາະ ຫຼືວ່າລູກຂອງບ່າວໄລຫັ້ນແຫຼະເນາະ. ອາດຊິເວົ້າໄດ້ກໍໄດ້ ມາຊ່ວງຕອນແລງໆ ມາຢ້ຽມມາຢາມທາງນ້ອງຕຸກເພິ່ນພີ່ນ້ອງເອີຍ. ບໍ່ໄດ້ມາດົນ ມາຫຼາຍມື້ເນາະ. ໂຕ ເພິ່ນພາກັນເຮັດຫຍັງມື້ນີ້? ເອົາເບິ່ງແດ່. ໂອ້ຍ ໂອ້ຍ ພາກັນເຮັດຫຍັງນະ? ຕັກນ້ຳບໍ່ເປັນເດ້. ສະບາຍດີເດີ. ຕັກນ້ຳບໍ່ເປັນ. ໂດຍ ໃຫ້ຂ້ອຍສອນກໍໄດ້. ຫ້ຂ້ອຍສອນຕັກກໍໄດ້. ບໍ່ແຊນນະ. ເອີ ເຫັນບໍ່? ອັນນີ້ບາດດຽວ. ເອົາ ຍໍໄດ້ບໍ່ນະ? ຕັກນ້ຳສ້າງອັນຫຍັງ? ເອີ. ຍັງນ້ຳກິນນ້ຳໃຊ້ຢູ່ນີ້ບໍ່ ນ້ອງຕຸກ? ບໍ່ ນ້ອງຕຸກ ບໍ່ຕ້ອງຍໍລະ. ຮະ? ມາ ຍໍ ຫານ້ອງຕຸກ ຕັກອີກກ່ອນ. ອັນນີ້ນະ ນ້ອງຕຸກບອກວ່າແຊນເພິ່ນດູ. ຮະ? ນ້ຳກິນນ້ຳໃຊ້ຢູ່ນີ້ບໍ່? ນ້ຳໃຊ້ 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 ນ້ຳກິນເດ້ ຊື້ເອົາ. ນ້ຳໃຊ້ໄປຊື້ເອົາ. ອໍ ນ້ຳໃຊ້ຊື້ເອົາ ນ້ຳກິນຊື້ເອົາ. ເອົ້າ ຜິດແລ້ວບາດນີ້. ເພິ່ນໃຫ້ບ່າວສາລີພຸ້ນ. ເອີ. ໃຫ້ຊິຫິວບໍ່? ເອີ ມັນຈັ່ງບໍ່ໄດ້ອັນນັ້ນເດ້. ເອີ ໃຫ້ບໍ່? ໄປຊິຕັກບໍ່ວ່າຊິ? ແມ່ນໆໆ ໄດ້ໆໆ ມາ ຂ້ອຍຊິຕັກໃຫ້ເບິ່ງ. ຕັກດູ. ຕັກແຕ່ນ້ຳສ້າງໜ້າແຕ່ສຽງຍອດໄດ້ດີ ເນາະ. ເບິ່ງຊິດີກ່ອນເດ້. ສຽງຍອດວ່າຊັ້ນ. ຕົກລົງບໍ່ແຮງເດ້ນ້ອງໄມ້ກ່ອນ. ຊື່ຄືສັນແທ້. ທາງອັນບ່າວແສນນີ້ ແຕ່ເກົ່າລາວຕັກນ້ຳມັນຫົດຜັກເລື້ອຍເດ້. ແມ່ນບໍ່? ປະສົບການລາວບໍ່ທຳມະດາ. ແຕ່ເບິ່ງໂລດ ນີ້ວິທີຈັບນີ້ພີ່ນ້ອງເອີຍເນາະ. ບໍ່ ກໍຊິແບບຄືຂ້ອຍມື້ກີ້ນີ້ ແຕ່ເບິ່ງເດີ. ເບິ່ງ ນີ້ໆ ຕ້ອງກວນຊະກ່ອນ. ຕ້ອງກວນຊະກ່ອນ. ນີ້ ກວນໄປຊິ. ເອີ ຕຸງລິງ ຕຸງລິງເນາະ. ອຶບ ຮຶບ ໂອ້ ເອົາ ສະໄໝຕະກີ້ມັນນະ ເຮົາກໍເຄີຍຕັກຢູ່ນະ. ຈະເອົາເບິດເລີຍນີ້ກໍໄດ້. ຕັກເບິດເລີຍນີ້ກໍໄດ້. ຕັກເບິດນ້ຳສ້າງເລີຍບໍ່? ບໍ່ ຄູ່ເພິ່ນນະ ມີເທົ່ານີ້ບໍ່ຄູ່ ແຕກເລີຍເນາະ. ແລ້ວ ມາ ພໍໄດ້ ພໍໄດ້ ມາເບິ່ງ ມາອັນນັ້ນເລີຍ. ມັນ ນ້ຳມັນອອກບໍ່ຢູ່ນີ້ບໍ່? ບໍ່ ມັນຊິບົກຢູ່ເດ້. ຊິບົກຢູ່ເດ້. ເອີ ຊິບົກໄດ້ບໍ່ນີ້? ຂັນເພິ່ນບໍ່? ດຽວຕັກນ້ຳເດີ. ໄປມາ. ໂອ້ ນົກຍາງໄປແລ້ວພຸ້ນນະ. ເບິດຝົນແລ້ວ ນົກເຈົ້ານົກຍາງລົງແລ້ວພີ່ນ້ອງເອີຍເນາະ. ເຈົ້າ ປູກຜັກບໍ່ຢູ່ນີ້ນະ? ປູກຜັກຫຍັງນີ້? ປູກຜັກ ຜັກບົ່ວຫົວໃຫຍ່ພີ່ນ້ອງເອີຍ ເພິ່ນປູກເນາະ. ລູກແຕງນ້ອຍບໍ່ເດ້? ອໍ ເປັນແຜໃຫຍ່ເນາະ. ແຜເປັນບໍ່? ຫາກະເຫັນບໍ່? ຜ່າຕັດ ຫາກະເຫັນນະ ເນາະ. ນ້ອງຕຸກ ເອົາໃສ່ໄມໃຫ້ວ່າແດ່. ສະບາຍດີເດີນ້ອງຕຸກ. ໂດຍ ສະບາຍດີ. ໃສ່ໄມ ໃສ່ໄມ. ສະບາຍດີ. ເອົາ ໃສ່ ເອົານີ້ໃສ່ແດ່ ເຫັນຕົກນ້ຳເດ້. ໄມກັນ ມີໄມເດ້. ເອີ ເອີ ສຽງດີບໍ່? ໄມ ມີຜົມບໍ່ ບໍ່ນະ? ມີຜົມໄດ້ ເຂົາຍັງ ໂອ້ຍ ມີຜົມບໍ່? ໂອ້ຍ ອ່ະ ເອົາໄປກັບຄືນຜົມນີ້. ຮະ ລົງກັນໄດ້ຫະ? ເອົາໃສ່ກ່ອນ ໃສ່ກ່ອນ. ເອີຍ ບໍ່ລົງດອກ. ໃຊ້ຕົວໃດຂອງບ່າວນະ? ຂອງບ່າວສາລີເທິງ ໆ ຂອງບ່າວສາລີຢູ່ເທິງເນາະ. ໂດຍ ເອົາ ເຈົ້າ ເອົາ ເອົາໄວ້ຄົນລະຂ້າງເນາະ ເອົາໄວ້ຄົນລະຂ້າງ ເອົາໄວ້ຄົນລະຂ້າງ. ແຕ່ໃນແຕ່ບໍ່ຄິດເນາະ ກັບບໍ່ຄຳບໍ່ເຄີຍໃຊ້ເນາະ. ເອົາໄວ້ເບື້ອງຂວາກໍໄດ້. ໂອ້ຍ ກັນຢູ່ເດີບາດນີ້ເນາະ. ເບິ່ງນີ້ເພິ່ນຢູ່ນີ້ເພິ່ນນະ. ເບິ່ງເນາະ ເທມາລີກ່ອນ ໃຫ້ມັນຕິດກັນ ໃກ້ກັນ. ແມ່ເຫຼັກບໍ່? ແມ່ເຫຼັກບໍ່? ນີ້ ນີ້ ເອີ ມັນເປັນແມ່ເຫຼັກ. ເຈົ້າຕິດເບື້ອງຂວາຂອງເຈົ້ານະ ຂອງບ່າວນະ. ທີ່ສາຍລຸມນີ້ກໍໄດ້ນີ້ ສາຍຍ້ອນນີ້ ຍ້ອນກໍໄດ້ນະ. ຂອບໃຈເດີ. ເອົາຫ່າງກັນນີ້ ເອົາຫ່າງກັນ. ໂອ້ຍເນາະ ມີໄມ້ເນາະ ໄມ້ ໄມ້ເປັນເຫດແລ້ວລຸ້ນນີ້ ໄມ້ເປັນເຫດ. ເອີ ສັງເກດໄດ້ຕິ ບໍ່ແມ່ນ. ຫ່ານ ເອົາອີກແລ້ວ. ໂອ້ຍ ບໍ່ໃຊ່ດອກ. ເອີ ເອົາລົງໄປຊະ ເອີ. ໂອ້ຍ ຢ່າມັນຕົກ ຈຸ່ມລົງໜ້າລົງ ໂອ້ຍ ລະເວງເດ້ເນາະ. ຂອງໃໝ່ເພິ່ນຍັງນັ້ນຢູ່ເດ້. ນີ້ແຫຼະນະ ໄປ ກໍໄດ້ສີ່ຫ້າຄລິບຢູ່ໄດ້. ເອີ ເອີ ງານເຂົ້າໄດ້ຕິ. ເອີ ພີ່ນ້ອງເອີຍ ເປັນຮ້ອງໄຫ້ຢູ່ເນາະ ຕະແຄງຮ້ອງໄຫ້ແທ້ໆ ບັດນີ້. ເຫັນຢູ່ນະມື້ນະ. ເຫັນຢູ່ໃສ? ຢູ່ເພດ. ເອີ ເພດ ກ້ອງປິດສະໜາບໍ່? ອໍ ເນາະ. ໂອ້ ລາວຊິໜຶ້ງ ລາວຊິເຮັດຫຍັງອັນນີ້ນະ? ຝາກບໍ່ຈິດ ຝາກບໍ່ຈິດ ຝາກຂອງຝາກບໍ່ຈິດ. ເອົາແລ້ວ ວ່າ ສາມສີ່ຄົນບາດ. ເອີ ເນາະ. ໂອ້ ບໍ່ຈິດໄດ້ກໍທີມງານກໍດີໃຈແລ້ວ. ແບ່ງຄົນລະອັນກໍໄດ້ນະ ຍອດ ຍອດເນາະ ຍອດ ບໍ່ເສຍໃຈ. ບໍ່ຢອກກໍຊື່ໄດ້. ອັນນີ້ຂອງບໍ່ແສນ ຕົວນີ້ນີ້ ອ້ວນນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຈິດໄດ້ ເຮົາກໍດີໃຈແລ້ວ. ມື້ໃໝ່ກ່ອນ ມາໃຫ້ ໂອ້ຍ ຫຼາຍໆໂລດໄປ. ສະແດງວ່າບໍ່ຈິດໄດ້ກິນດອກເນາະ. ເປັນຫຍັງດອກ. ມື້ວານນີ້ບໍ່ຄຳໄດ້ແລ້ວ. ບໍ່ວ່ານ້ອງຕຸກກໍກິນແຕ່ແກງໜໍ່ໄມ້ບໍ່? ໂດຍ. ເປັນຈັ່ງໃດ ທ້ອງ? ໄປຝາກ. ທ້ອງໄສ້ເປັນຈັ່ງໃດ? ໄປຝາກແລ້ວ ມີອາການແນວໃດແດ່? ຊຸດນີ້ຊິໄປຝາກໝໍ. ຮະ? ໝໍເພິ່ນນັດຊຸດນີ້. ໄປແລ້ວບໍ່? ໄປແລ້ວເທື່ອໜຶ່ງ ເພິ່ນວ່າ ຊຸດນີ້ຊິມາຝາກ ເພິ່ນວ່າ. ຊຸດນີ້ຈັ່ງມາຝາກ. ໂອ້ຍ. ຊຸດໃດຊຸດນີ້? ມື້ໃດໂດ? ມື້ໃດຊິໄປຝາກບັດ? ເພິ່ນນັດມື້ບໍ່? ໂດຍ. ມື້ໃດເພິ່ນນັດນະ? ມື້ພຸດ ວັນອາພຸດ. ວັນພຸດ ຊິຮອດນີ້ບໍ່? ໂດຍ. ອໍ ຕຶງ ວັນພຸດໄປແລ້ວເນາະ. ວັນຈັນ ມື້ວັນຄານ ມື້ຕຶງ. ບໍ່ໄດ້ເຈັບບໍ່? ບໍ່ໄດ້ເຈັບທ້ອງເຈັບຫຍັງບໍ່? ເຈັບໄປສ່ຽນມື້ນະ. ສ່ຽນ. ໂດຍ. ມື້ເຈົ້າໄປ ໄປສ່ຽນໃໝ່ອີກບໍ່? ໂດຍ. ເພິ່ນລີດແຮງເນາະ. ກໍໃຄ່ເອົາດີດບໍ່? ຮະ? ດີດໜ້ອຍເນາະ. ເອົາລີດໃດ ໂອ້ ດີດໃຫ້ກັບຫົວກັບຫຍັງເດ້. ບໍ່ເຄີຍ. ຖ້າບໍ່ດີດນີ້ເຮົາແຮງໄປເບິ່ງໂລດແຫຼະ ບໍ່ດີດນີ້ຜິດປົກກະຕິໂລດແຫຼະ. ບໍ່ປົກກະຕິເນາະ. ອີ່ມແລ້ວບໍ່ດຽວນີ້? ມາລ້ຽວໜ້າ. ຖ້າບໍ່ດີດນີ້ຕ້ອງ ພີ່ກໍດີດໄດ້ເນາະ. ດີດນະ ຕີງນ້ອງເນັງນ້ອງເນັງນ້ອງເນັງຢູ່ເດ້. ເຫັນຮອດມືໜ້ອຍພຸ້ນໃດ. ຊຸກມານີ້ເດ້. ໂອ້ຍ. ຜູ້ໃດທ້ອງບາງເນາະ. ເອົາເຈົ້ານະ ເອົາແມ່ວະ. ຍອມນ້ອງຕຸກກ່ອນ. ທ່ານວ່າຊິດີໄດ້ ວ່າຊິດີກໍມີໄດ້ເດ້. ຄືເຫັນທ່ານນັ້ນ ວ່າຊິດີກໍມີໄດ້ຜູ້ໜຶ່ງ ເມຍເພິ່ນມາໄດ້ມື້ນີ້ນະ ມາແຕ່ປາກເຊພຸ້ນ. ເມຍມາ ໄມ່ໄດ້ດູແລ້ວບໍ່? ໂອ້ຍ ເພາະເພິ່ນຈັ່ງວ່າຊື້ອັນນັ້ນໃຫ້ເຮົາກິນ. ຍອມເພິ່ນນະພີ່ນ້ອງເນາະ. ມີຢູ່ ພໍດີວ່າໄດ້ 3 ເດືອນປາຍ ຂ້ອຍກໍ ອໍ ຫາກໄປ ເພິ່ນໄປເອໂກເບິ່ງ ຍັງບໍ່ໄດ້ເປັນຮູບນັ້ນເດ້ ຍັງເປັນ ຍັງເປັນກ້ອນ. ຍັງເປັນວ່າຮູບຊົງແບບວ່າ ສ່ຳຮວກ ຈະເປັນກົບເປັນຫຍັງນີ້ນະ. ລະວັງແລ້ວກໍ ສ່ຳເປັນກົບເປັນຫຍັງ. ສ່ວນຫຼາຍມີແຕ່ 5 ເດືອນພຸ້ນ ເຮົາໄປເອໂກເບິ່ງ ເຮົາຈັ່ງຊິໄດ້ເຫັນໜ້າໂລດເດ້. ນີ້ຍັງບໍ່ຈັກເພດດອກເນາະ. ຍັງ ຍັງບໍ່ຈັກດອກ. ບອກຄຳເດ້. ຍັງເປັນຫາງຢູ່. ບອກຄຳນະ. ຈົນແລ່ນບໍ່ແຮງ. ຈົນແລ່ນແລ້ວ ຈົນຂີ່ຄໍພໍ. ເອົາອີກຜູ້ໜຶ່ງ. ຍັງແຕ່ບໍ່ຈິດໄດ້ເຫັນ ໄດ້ເຮືອນໄດ້ຊານກ່ອນ. ເຫັນພຸ້ນນີ້ຢູ່ນະ ເພື່ອຈະໄດ້ລູກໄດ້ຫຍັງ. ປຸກແຕ່ຊານກໍໄດ້ ເຮືອນເຮັດນຳຫຼັງ. ຊານກ່ອນຊິ. ແຕ່ຂ້ອຍກໍຍັງບໍ່ໄດ້ມີເຮືອນ ຂ້ອຍຍັງເອົາໂລດນະ. ເຈົ້າເນາະ. ແຮງອີ່ຫຼີວ່າຢູ່. ໂອ້ ຍອມບໍ່ແລ້ວຂ້ອຍ. ມີແຕ່ວ່າ ແຊວກັນຫຼິ້ນນີ້ແຫຼະພີ່ນ້ອງເນາະ. ແຊວກັນຫຼິ້ນເດີເນາະ. ແລ້ວກໍສູ້ໆ. ຄືວ່າຄ່ຳແທ້ບໍ່? ຄ່ຳແລ້ວ. ແປກບໍ່? ມາຄ່ຳແປກ. ເຮົາກໍແປກສຸດໝູ່ໄດ້ມື້ນີ້. ມີໃຜແດ່ເຂົ້າມາຫາຈ້ະມື້ນີ້? ບໍ່ມີ. ບໍ່ມີບໍ່? ນັກເຕະຢູ່ນີ້ລາວກໍ ບໍ່ໄດ້ໃຫ້ບໍ່ມື້ນີ້? ອໍ ຢ້ານວ່າໃຫ້ຄິດຮອດ. ອັນນ້ອງຊາຍກັບນັ້ນນະ ເພິ່ນຍັງທັນມາແຕ່ວຽກບໍ່? ໂດຍ. ເພິ່ນມາຈັກໂມງ? 5-6 ໂມງ 7 ໂມງບາງເທື່ອ. ໂອ້ ເພິ່ນປູກຖືວ່າເລີກຄ່ຳອີ່ຫຼີເນາະ. ເພິ່ນໄປປູກອ້ອຍບໍ່? ໂດຍ. ອັນນີ້ເນາະ ເພິ່ນໄປປູກ ເພິ່ນຊິພາມາເນາະ. ເພິ່ນໄປປູກອ້ອຍເນາະ. ໄປນຳເພິ່ນ. ຈັກປີແລ້ວຜູ້ນີ້ນະ? ໄປຖາມຜູ້ໃດ? 3 มั้ง 3 ປີ. ນີ້ແມ່ເພິ່ນມາ. ນີ້ເພິ່ນມາ. ມານີ້ ມານີ້ເນາະ. ມາພີ້ກ່ອນກໍໄດ້. ມາພີ້ກ່ອນແຫຼະ. ຫົດຜັກ. ຫົດຜັກ. ໂດຍ ເພິ່ນຫົດຜັກໂລດ. ຫົດລະເຮົາ. ເພິ່ນກໍທ້ອງແລ້ວ ເພິ່ນກໍໄດ້. ເພິ່ນກໍທ້ອງບໍ່? ທ້ອງອີກບໍ່ເພິ່ນກະ? ແຂ່ງກັນ. ແຂ່ງກັນນະວ່າຊັ້ນ. ຫົດຜັກນີ້ພີ່ນ້ອງເອີຍເນາະ. ໄປກ່ອນ. ຄິດຍອມນະ. ບໍ່ໄດ້ແຂ່ງກັນດອກ. ເຮົາລະຊິອອກກ່ອນລາວ. ອໍ ແຊບຄັກບໍ່ຫຳ ຍົກຖ້ວຍເລີຍນີ້ເນາະ. ໂອ້ຍ ພໍແຫຼະ. ແຊບໆ. ພໍແລ້ວບັກຫຼ້າເອີຍ. ຕ້ອງມີເນາະ. ນີ້ຜູ້ມີທ້ອງ. ແມ່ບໍ່ຈິດວ່າມື້ອື່ນວ່າຊິໄປເອົາເຄື່ອງປູກຂອງຝັງບໍ່ແທ້? ສົມມຸດວ່າເອົາມານີ້ ເຈົ້າວ່າຊິປູກໄວ້ໃສກ່ອນ? ກໍແລ້ວແຕ່ທາງນ້ອງເພິ່ນແຫຼະເນາະ. ນ້ອງເພິ່ນມັກໝ່ອງໃດ ມັກຈຸດໃດກໍໃຫ້ເພິ່ນປູກ. ປູກຫຍັງ? ປູກຜັກບໍ່? ມັນຊິເປັນຕົ້ນນັ້ນແມ່ນບໍ່? ຕົ້ນໄມ້ເນາະ. ຕົ້ນໄມ້ແລ້ວກໍໃນຜັກໃນ ຜູ້ໃຫຍ່ເພິ່ນບອກແນວໃດຊະ? ໃນຫຍັງ? ໂຕນີ້ກໍໃນສ່ວນ ເພິ່ນບອກວ່າໃຫ້ຊື້ຫຍັງແດ່ ເຮົາກໍຊື້ມາໃຫ້ເພິ່ນເນາະ. ເນາະ ຂອງເພິ່ນ. ແຕ່ວ່າໃນເລື່ອງການປູກນີ້ກໍຄືວ່າແຫຼະ ພີ່ນ້ອງເອີຍ. ບໍ່ຈິດຊິໃຫ້ແລ້ວບາດນີ້. ຮະ? ບໍ່ທັນໝູ່ຈັກເທື່ອ. ແນວມັນແຫຼະເນາະ. ຈະບອກພວກລາວຈັ່ງໃດ ລາວໃຫ້ດີເດ້. ເມືອກ່ອນເດີ. ຍ່າງແລ້ວບໍ່ຄັບ? ເອົ້າ ກິນລົດເມືອນຳບໍ່ແຊນນີ້ກ່ອນ. ຜູ້ໃດຜູ້ໄປເບິ່ງເພິ່ນຫົດຜັກນຳກັນຜູ້ໃດປະ. ປູກ ໄປ ມື້ໃດວະເນາະ ໃຫ້ນ້ອງຕຸກໄປຊ່ອຍກັນ ໄປ. ນີ້ໄມ້ ບ່າວໄມ້ຕຸກ ບ່າວຢາກຕົ້ມນ້ຳນະເນາະ. ບໍ່ຕຸ້ມດອກເອີຍ. ໂອ້ຍເນາະ. ເອົາ ຕິດກັນໂລດບາດນີ້. ລອງໄມ້ເບິ່ງເດີ ລອງບໍ່? ບ່າວຈິດ ບ່າວຈິດ ບ່າວຄຳ ຍັງບໍ່ທັນໄດ້ມີ. ຕັ້ງແຕ່ເກີດພີ່ນ້ອງເນາະ ຕັ້ງແຕ່ຢູທູບເກີດ ຕັ້ງແຕ່ຢູທູບເກີດເນາະ. ຢາກໄດ້ບໍ່? ຢາກໄດ້ຢູ່. ບ່າວຄຳເດ້ ເບິ່ງ ນ້ອງຕຸກເບິ່ງໃຫ້ໄມ້ນະ ເບິ່ງໃຫ້ ເບິ່ງໃຫ້ ເບິ່ງ ລອງ ຄື ສຽງຂອງນີ້ເດ້ ບໍ່ສຽງບໍ່? ຄືຢູ່ວ່າ ເຮັດ ວ່າເຮັດນີ້ໃຊ່ເບິ່ງຢູ່ ຄືຢູ່ວ່າ. ເອົາລະ ເອົາລະ ໜຶ່ງ ສອງ ສາມ. ເຮີ້ຍ ຄືບໍ່ໄດ້ຍິນສຽງ ຄືສຽງບໍ່ກ້ອງ. ເອີ ເນາະ. ໂອ້ຍ ຂ້ອຍກະຜູ້ໃຫຍ່ເພິ່ນຊື້ໃຫ້ນີ້ກະ. ບໍ່ ລະບົບຮ້ອງເພງມີບໍ່? ຈັກແລ້ວ ກໍບໍ່ເຄີຍເນາະ. ຂອງມັນຊິແມ່ນໄມຮ້ອງເພງເນາະ ບໍ່ໄດ້ຮ້ອງ ຊິໄດ້ຄົນເປັນນັກຮ້ອງນີ້ເນາະ. ກໍໄດ້ຢູ່ໄດ໋ ບໍ່ຈິດ ສຽງກໍໄດ້ຢູ່ ມັນກໍດັງຢູ່. ໂອ້ ເອົາໝົດເລີຍອະ. ເອີ ເອີ ວ່າ ໂອ້ ຢ່າຫົວຕິລະ ໂອ້ ເນາະ. ງຽບ ໆ ໂອ້ຍເນາະ ເອີ ງາມໆ. ເອີ ກໍຄັກຢູ່ເນາະ. ງາມໆໆໆ ຜູ້ໃດບັດໄດ້ໄມ້ ຊິຮ້ອງຊິຟັງ. ນີ້ຈິ້ວ ຕົວຈິ້ວເນາະ. ຈິ້ວ ຈິ້ວຕົວຈິ້ວ. 3,150,000 ກີບ. ໂອ້ຍ ຂ້ອຍກໍບໍ່ໄດ້ຊື້ເອງດອກ ຜູ້ໃຫຍ່ເພິ່ນຊື້ໃຫ້ ຂອງບ່າວສາລີຄືກັນ. ຄືເຮົາກໍມັນໝູນໄທມັນບໍ່ທັນດອກ ມັນ ບໍ່ ຂອງບໍ່ຈິດນະ FC ຈົ່ມຫຼາຍຢູ່. ໄດ້ຍິນແຕ່ສຽງບໍ່ຈິດ ແຕ່ສຽງນ້ອງເພິ່ນບໍ່ໄດ້ຍິນ. ເອີ ບໍ່ຈິດນະ ສຽງດັງຢູ່ແລ້ວ ບໍ່ຈິດນະ. ແມ່ນ ໄດ້ຍິນແຕ່ສຽງບໍ່ຈິດເນາະ ພີ່ນ້ອງເອີຍ. ເອີ ດີໃຈຄືກັນຂ້ອຍກໍ. ເອີ ດີໃຈນຳ ດີໃຈນຳ ດີໃຈນຳຄືກັນ. ໄມ້ຈິ້ວ ແລ້ວກໍອີ່ຫຍັງຈິ້ວແດ່ບາດ ກ້ອງ ກ້ອງຈິ້ວ ກ້ອງ ກ້ອງກໍຈິ້ວ. ກ້ອງນີ້ຍັງບໍ່ນັ້ນປານໃດ ຍັງບໍ່ທັນໄດ້ສຸດ ກ້ອງນີ້ຍັງຢູ່ລະດັບກາງຢູ່. ເອົາ ໄດ້ຈັບກໍດີໃຈແລ້ວ. ເອົາ ນອນຝັນເອົາເດີ ມື້ແລງເດີ ບ່າວຈິດ ນອນຝັນເອົາເດີ ນອນຝັນເອົາກ່ອນເດີ. ມື້ນີ້ ເອົ້າ ກໍຢາກໃຫ້ໄດ້ຢູ່ແຫຼະເນາະ ເຮົາກໍເຮັດຈັ່ງໃດຈະ ເພິ່ນບໍ່ແສນກໍຊິຊື້ໃຫ້ກໍ ມື້ນີ້ ອັນນັ້ນກໍຜູ້ໃຫຍ່ເພິ່ນຊື້ໃຫ້ຄືກັນເນາະ. ເພິ່ນກົວນະເນາະ ເຂົ້າໄປໃກ້ກ່ອນຈັ່ງສະບາຍດີ ເພິ່ນຍັງບໍ່ທັນໄດ້ເຫັນຊ້ຳນີ້ນະ. ເອີ ເນາະ ເອົາ ສະບາຍດີເດີ. ໂອ້ຍ ເອີ ປູກຜັກບໍ່? ນາໝາກແຕງ ໝາກຫຼາຍ ຫຼາຍແນວ. ແມ່ນບໍ່ ເວົ້ານີ້. ເອີ ບໍ່ໄດ້ມີນັ້ນບໍ່? ບໍ່ໄດ້ມີບົວບໍ່? ຜົວມາຢູ່. ຜົວມາແລ້ວເວີຍ ວ່າຊັ້ນ. ເອີ ມາຕຳນຳນີ້. ອ່ະ ຝາກໄມ້ແດ່. ມາ ມາ ສະໄດ ຂອງໃຜ ຂອງໃຜ? ຂອງບ່າວຢູ່ເທິງ. ເອີ ແມ່ນບໍ່ບູເນາະ. ທາງເພິ່ນກໍຫົດຜັກຫົດຫຍ້າຍາມມື້ແລງ ພີ່ນ້ອງເອີຍ. ປູກຜັກຫຍັງນ້ອງໝວຍ? ຜັກ ຜັກຊີ ຜັກຊີ. ໃຫ້ປູກມື້ນັ້ນກົ້ນຖິ້ມແລ້ວຈ້າ. ນ້ອງປູກເອງມາແລ້ວ. ປູກອີກແລ້ວ. ໂດຍ. ຜັກຊີ. ຕົວຢຽບຜັກມັນຢູ່ຈັກ. ຄືບໍ່ມີຂຸມມີຫຍັງບໍ່? ບໍ່ປູກ ມັນເປັນຕາຕື່ນຄືຫຍັງນັ້ນນະ. ບໍ່ໄດ້ເຮັດນາເຮັດຫຍັງບໍ່? ບໍ່ນະ ອັນນີ້ແຫຼະເພິ່ນປູກທຳມະຊາດ. ກໍຊິຮູ້ວ່າມີຂຸມ. ຕາມທຳມະຊາດ. ເອີ ຍັງນັ້ນນ້ອງເພິ່ນໄປວຽກຕໍ່ອີກບໍ່ນະ? ໄປວຽກເຂົານີ້. ເອີ ບໍ່ ມາລວນໄປລວນເນາະ. ມາເອົາຜ້າບໍ່? ໂອ້ຍ ໂທລະສັບ. ໂທລະສັບ. ເອີ ມາດ່ວນໄປດ່ວນ. ຄືວ່າແຫຼະເນາະ ພີ່ນ້ອງເນາະ ເພິ່ນກໍຟ້າວໄປວຽກໄປງານໃຫ້ມັນແລ້ວເນາະ. ນີ້ແຫຼະ ການຫາເງິນຫາຄຳເພື່ອຊິໄດ້ເທື່ອລະກີບເທື່ອລະບາດ ພີ່ນ້ອງເນາະ. ນ້ອງໝວຍ ນ້ອງໝວຍບໍ່ຊື່ເຈົ້ານະ? ແມ່ນ. ເອີ ໄປຖາມໄຖ່ເບິ່ງດູ. ເຮືອນເຈົ້າຢູ່ໃສກໍ ເຮືອນບ້ານເຈົ້ານະ? ບ້ານນີ້ແລ້ວ. ຢູ່ບ້ານດຽວນີ້ບໍ່? ບ້ານດຽວກັນນີ້ບໍ່? ແມ່ນ. ອໍ ມີ FC ເພິ່ນໂທມາຫາບ່າວແສນ ພີ່ນ້ອງ ຢາກໃຫ້ໄປເບິ່ງເຮືອນເບິ່ງຊານຢູ່ວ່າຊັ້ນນະ. ເອີ ເພິ່ນແນະນຳວ່າບໍ່ຕ້ອງອາຍດອກເດີວ່າຊັ້ນ ເຮົາບໍ່ໄດ້ເຮັດຜິດຫຍັງວ່າຊັ້ນນະ ພີ່ນ້ອງເອີຍເນາະ. ມາທຳອິດເນາະ ຈົນແລ່ນ ເອົາລູກຕະພຶດຕະພື. ເພາະວ່າຄືເລື່ອງລາວຂອງທາງນ້ອງໄລເພິ່ນກະ ເລື່ອງນັ້ນມັນກະຈົບໄປແລ້ວເນາະ ແຕ່ວ່າອັນນີ້ເຮົາກະ ມັນຊິເວົ້າແນວໃດວະ ພີ່ນ້ອງເອີຍເນາະ ມັນກະ ເວົ້າງ່າຍໆກະເຮົາບໍ່ໄດ້ຜິດ ເຮົາກະສ້າງຄອບຄົວໃໝ່ເນາະ ມັນກະຊິ ເຮົາມາອາໄສຢູ່ນຳຜົວ ຜົວ. ແມ່ນ. ເປັນຫຍັງດອກ ພີ່ນ້ອງເອີຍເນາະ. ແຕ່ວ່າກະ ໂອ້ຍ ປ້າ ມີແຕ່ສູ້ໄປນຳກັນຫັ້ນແຫຼະເນາະ. ແຮງທ້ອງ ແຮງອັນມີພໍ່ນ້ອຍເຂົ້າມາອີກແລ້ວບັດນີ້. ເອີ ເອີ ໄປນັ່ງໂອ້ລົມຄຸຍກັນພຸ້ນ ຈັບເຈືອໄດ້ແມ່ນຫຍັງບໍ່? ເອີ ບອກຄຳນະເວົ້າ. ເອີ ເວົ້າສູ່ຂ້ອຍຟັງມື້ນັ້ນກໍໄດ້. ບໍ່ ບອກຄຳຖາມເນາະ. ເອີ ເອີ ຈັກເດືອນແລ້ວ? ຍັງບໍ່ຮູ້ວ່າ ຍັງບໍ່ຮູ້ເນາະ. ທາງບ່າວ ແມ່ນບໍ່ ທາງບ່າວສາລີເພິ່ນວ່ານ້ອງທ້ອງ. ຂ້ອຍກໍໄດ້ຍິນເຈົ້າເວົ້າມື້ນັ້ນກໍໄດ້. ສະຫຼຸບແລ້ວບໍ່ແມ່ນໃຊ່ໄໝ ຈັກບໍ່? ຮະ ບໍ່ແມ່ນໃຊ່ບໍ່? ແມ່ນບໍ່ ຕົກຂ່າວບໍ່? ຈັກແລ້ວກໍວ່າຢູ່. ເຮີ້ຍ ບໍ່ແມ່ນຊັ້ນນະ. ທາງຕຸກວ່າປ້າລາວກໍທ້ອງວ່າ ປະມານ 2 ເດືອນປາຍວ່າຊັ້ນ. ນະ ເພິ່ນເວົ້າຫຍອກກັນຊື່ໆ ຈັກຊະ ໂອ້ຍເນາະ. ທາງເຈົ້າໄດ້ຕວດແລ້ວບໍ່? ຕວດແລ້ວ ກໍ 2 ຂີດ. ໂດຍ. ບໍ່ແມ່ນ ເວົ້າມື້ນັ້ນກໍເວົ້າຄັກແນ່ວ່ານ້ອງໄລຢາກໄດ້ວ່າຊັ້ນ. ນ້ອງໄລຢາກໄດ້ເນາະ. ຢາກໄດ້ກໍເລີຍໃຫ້ຜົວຊະເນາະ ເພາະວ່າລາວກໍຍັງບໍ່ທັນໄດ້ມີລູກ. FC ເພິ່ນກໍດີໃຈນຳຢູ່ ເພິ່ນກໍບໍ່ໄດ້ຕິໄວ້ອີຫຍັງດອກ. ໂດຍ. ເປັນຫຍັງດອກພີ່ນ້ອງ ເຮົາກໍມາເຮັດມາສ້າງນຳກັນເນາະ ມີຄອບມີຄົວໃໝ່ແລ້ວກໍພີ່ນ້ອງເອີຍ. ໂດຍ ມີຫຍັງກໍພາກັນເຮັດກັນຫາຊ່ອຍກັນນັ້ນແຫຼະ. ແມ່ນ. ບໍ່ມີຫຍັງດອກ. ເຮັດຫຍັງກິນແລງສູ່ຜົວມື້ນີ້? ບໍ່ມີເດ້. ບໍ່ມີຊ້ຳ. ມີແຕ່ເພິ່ນເວົ້າເອງ. ບໍ່ມີຫຍັງກິນແລງ. ຍັງຄ້າງໝໍ້ຍັງເສຍນະ. ໜຶ້ງເຂົ້າ. ໜຶ້ງເຂົ້າບໍ່ນະ? ໜຶ້ງເຂົ້າ. ພຽງບໍ່? ພຽງ. ເອົາ ຖາມໄຖ່ນ້ອງເພິ່ນເພີ່ມເຕີມອີກເດີ. ຜູ້ໃດມີໂອກາດຈັ່ງ ພີ່ນ້ອງເອີຍ ເຮົາມາຄ່ຳໃນມື້ນີ້ນະ ກໍເລີຍມົ້ວສຸມໄປເລີຍ. ມາຄ່ຳໆ ກໍເລີຍມົ້ວສຸມໄປເລີຍ ພີ່ນ້ອງເອີຍ. ອັນນັ້ນກໍພໍ່ກັບແມ່ ອັນນີ້ແຫຼະ ພີ່ນ້ອງເອີຍ ເວົ້າຫຍັງໄດ້ບໍ່ຫຼາຍ. ຈົ່ມຫຍັງ ບໍ່ຈິດ? ຮະ? ບໍ່ຈົ່ມຫຍັງ. ອັນຖາມໄຖ່ນີ້ແຫຼະ ຕັ້ງແຕ່ບໍ່ຂໍອະນຸຍາດນຳ ເພາະວ່າເລື່ອງທີ່ຂອງທາງອຸບົນຕະກີ້ກະ FC ກໍຄືຊິຮູ້ແຫຼະ ແຕ່ວ່າບໍ່ຈິດບໍ່ໄດ້ຖາມຕໍ່ ແຕ່ວ່າພຽງແຕ່ວ່າຢາກຖາມວ່າ ນ້ອງເພິ່ນເປັນຄົນກາງ ຮູ້ສຶກແນວໃດ ວ່າຊັ້ນຫັ້ນນະ. ອໍ ຖາມມັນເລື່ອງມື້ນັ້ນບໍ່? ແມ່ນໆ ເຮົາກໍຮູ້ຢູ່ດອກພີ່ນ້ອງເອີຍເນາະ ແຕ່ນ້ອງເພິ່ນກໍອຸກໃຈຢູ່ຫັ້ນແຫຼະ ອຸກໃຈໃນເລື່ອງດິນເລື່ອງດອນ. ແຕ່ວ່າເຮົາກໍບໍ່ໄດ້ເວົ້າຫຍັງຍາວຫຼາຍດອກພີ່ນ້ອງເອີຍເນາະ ມີແຕ່ລໍຖ້າທາງຜູ້ອ້າຍເອື້ອຍເພິ່ນຕັດສິນເອງຫັ້ນນະ. ໃຫ້ມັນຕຽງລາວກໍມາໄດ້ເດ້ ໄດ້ເພິ່ນຄຸຍກັນບັດນີ້. ບໍ່ຕຽງລົງມາ. ເອົາມາແລ້ວ. ມາໄດ້ຕິ. ມາກໍຄືວ່າແຫຼະ ເພິ່ນວຽກງານເພິ່ນຫຼາຍ ເຮົາກໍຖ້າເພິ່ນມາພຸ້ນແຫຼະເນາະ. ບໍ່ ກັບອີກຢ່າງນະ ທາງອ້າຍລາວກໍນຳເລື່ອງທາງແມ່ເນາະ ລາວກໍບຸນນຳທາງນັ້ນພີ່ນ້ອງເອີຍເນາະ ເຂົ້າໃຈລາວຢູ່ໃດ໋ ມີແຕ່ວ່າເບິ່ງໄປຫັ້ນແຫຼະເດີ ເບິ່ງໄປ. ກໍເລີຍວ່າຕິດຕໍ່ຍັງບໍ່ໄດ້ເລີຍນ້ອງແຕນັ້ນ. ຕິດຕໍ່ນ້ອງແຕບໍ່ໄດ້. ໄປ ທາງເຮົາກໍມີແຕ່ເລີ່ມເຄື່ອນແລ້ວ ຄ່ຳແລ້ວພີ່ນ້ອງເອີຍ ບາດນີ້ເນາະ. ມີຫຍັງກິນຕອນແລງນີ້ນ້ອງຕຸ? ຂົ້ວຈິໂລ. ຂົ້ວຈິໂລ. ຂົ້ວແມງຈິໂລ. ໄປຫາຂຸດເອງບໍ່? ກິນຫຼາຍໆເດີ ອັນເຂົ້ານະ ຈັ່ງຄົນນ້ອຍຈັ່ງບໍ່ຫິວ. ໂດຍ. ຄົນທ້ອງນີ້ກິນຫຍັງແດ່ວ່າຊັ້ນ? ຄົນທ້ອງບໍ່? ກະກິນປົກກະຕິນີ້ແຫຼະ ແຕ່ກໍມີແຕ່ເຮົາບໍ່ກິນນ້ຳອັດລົມ ຫຼືວ່າແບບເປັນເຫຼົ້າເປັນເບຍຊີ້ນະ ກິນບໍ່ໄດ້ພວກນີ້. ເປັນໄຂ້ໄດ້ພະຍາດນີ້ຫ້າມກິນຢາເລີຍຕິ? ບໍ່ໄດ້ເລີຍນະ. ແມ່ນົນເຈັບ ແມ່ນົນເຈັບທ້ອງຈົນຊິເປັນອື່ນກໍຍັງ ເພິ່ນບໍ່ໃຫ້ກິນຢາ ມີແຕ່ກິນນ້ຳເກືອແຮ່ ແລ້ວກໍມີແຕ່ໃຫ້ກິນນ້ຳຫຼາຍໆ. ເປັນໄຂ້ ນ້ອງເປັນໄຂ້ຫ້າມື້ ນອນລໍຢູ່. ເປັນໄຂ້ກໍຈົນຖ້າມັນເຊົາເອງຕິ? ເຊົາເອງ. ກິນແລ້ວມັນມີຜົນກັບເດັກນ້ອຍເດ້. ບໍ່? ໂອ້ ຫາກິນຢາເດ້. ບໍ່ມີຢາແບບສະເພາະມັນເລີຍບໍ່? ບໍ່ມີ. ຍາກເລີຍ. ຍາກຕິ? ຈັ່ງວ່າ ຕົວນີ້ກໍຍາກຢູ່ ແຕ່ເກົ່າສັງເກດ ເຈົ້າອ່ານເບິ່ງໂລດ ອັນໃນສະຫຼາກຢານະ. ຄົນທ້ອງຕິ? ສ່ວນຫຼາຍເພິ່ນຈະໄປນັ້ນບໍ່ໃຫ້ກິນ. ຄົນທ້ອງກິນໂລດເນາະ. ປາທູຍັງເຫຼືອສາມໂຕ. ເນາະ ດອກໄຟເຈົ້າຮຸ່ງຢູ່ບໍ່ຖ້າບັດນີ້? ມັນກໍບໍ່ຮຸ່ງແລ້ວ. ດອກໄຟກໍໄໝ້ເບິດແລ້ວວ່າຊັ້ນເດ້ເນາະ. ມັນຕາຍເມື່ອຄືນນີ້. ໃຊ້ບໍ່ໄດ້. ໃຊ້ບໍ່ໄດ້ເລີຍບໍ່? ໄຟໂຊລາເຊວເພິ່ນ ພີ່ນ້ອງເອີຍເນາະ. ດູ ມາລອງຕໍ່ມັນກ່ອນ. ລະວັງມັນຊັອດເຈົ້າເດີ. ໂອ້ຍ ມາແນ່ ດອກໄຟແບບບໍ່ມີກະຈົກວ່າຊັ້ນເດ້ເນາະ. ເຈົ້າລະວັງ. ເຈົ້າເຄີຍຕໍ່ບໍ່ລະ? ແຕ່ເກົ່າກໍຕໍ່ແບບນີ້ແຫຼະວະ. ໂດຍ. ຕໍ່ແບບໃດ? ນີ້ກໍໜຶ່ງຂໍ້ຕໍ່ ສອງຂໍ້ຕໍ່ ສາມຂໍ້ຕໍ່ ສີ່ຂໍ້ຕໍ່ ຫ້າ ສີ່ຂໍ້ຕໍ່ພຸ້ນ. ຫ້າຂໍ້ຕໍ່. ຫຼາຍຂໍ້ຕໍ່ແທ້. ເອົາມາຊັອດເດີ. ເອົາມາຊັອດເດ້. ເຮັດແບບນີ້ບໍ່ແຕ່ລະມື້? ເນາະ ຄົນລະສີ. ເອົານີ້ໄປຊື້ເອົາ. ຂອບໃຈເດີ. ຈຸດຢູ່ບໍ່? ບໍ່ຈຸກ. ຢອກຊື່ດອກພີ່ນ້ອງເນາະ. ບໍ່ໄດ້ມີອັນແນວມາຕ້ອນເພິ່ນຫັ້ນນະ ກໍໄດ້ເຂົ້າມາຖາມໄຖ່ນ້ອງຕຸກເພິ່ນ. ສາກນີ້ເບິດແດດພໍແຮງແລ້ວ. ມັນເຂົ້າຢູ່ໄດ້ ບໍ່ມີແດດ. ມັນລະວັງຫັ້ນແຫຼະເຮັດເນາະ. ມັນຊັອດມືແລ້ວຈັກ. ພໍແລ້ວ. ບໍ່ຮູ້. ມັນທັນໄດ້ຄ່ຳ ຍັງບໍ່ຮອດເວລາເພິ່ນເດ້. ຍັງບໍ່ຮອດເວລາບໍ່? ຕໍ່ດຽວໄດ້ບໍ່ແຊນເດ້. ນີ້ ໂຕນີ້ຍັງບໍ່ທັນຕິດນີ້ນະ ນີ້ນະ ນີ້ ນີ້ ນີ້. ຢ້ານແມ່. ເອີຍ ຕິດເບິ່ງ. ປຶບ ຄວັນກຸ້ມ. ຄວັນກຸ້ມບໍ່ແຮງແນ່ເນາະ ບໍ່ແຮງເດ້ຄວັນກຸ້ມ. ບໍ່ແມ່ນບໍ່? ຍັງສາກຢູ່ ໂຕນີ້ຍັງສາກຢູ່. ໂອ້ຍ ເນາະ ພີ່ນ້ອງເອີຍ. ອີ່ຫຍັງວະ ມັນຄືຫຼາຍສາຍແທ້ ມັນຫຍຸ້ງມາຍ່ວຍຢູ່ ແລ້ວມັນຊັອດເດີ ມັນແຕກໃສ່ມືແລ້ວ ປຸບ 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 ບາດນີ້ ໄປ. ໜຶ່ງສາຍ ສອງສາຍ ສີ່ສາຍ. ເອົາ ຖືວ່າຟ້າຝົນເນາະ ມັນເບິດແລ້ວ ເພິ່ນກໍໄດ້ເອົາຫາງດິນອອກ ພີ່ນ້ອງເອີຍ. ບັດນີ້ກໍຊິໄດ້ໄປຕັກນ້ຳຕັກໃນ. ເອົາອອກ ເອົາປຸຍເອົາ. ປຸຍກໍຊິເອົາອອກ. ນອນໜາວບໍ່? ນອນແຕ່ໃນມື້ນີ້. ໜາວກໍຕຸ້ມຜ້າ. ສັ່ນ. ເປັນສັ່ນ. ມີຢູ່ບໍ່ຜ້າຫົ່ມນະ? ມີ. ມີຢູ່. ໄປ ບໍ່ຈິດ ໄປເມືອເດ້ ໄປ ຄ່ຳແລ້ວເດີນ້ອງ. ສະບາຍດີ. ມື້ໃໝ່ຈະມາຫຼິ້ນນຳໃໝ່ເດີ. ສະບາຍດີ ຢູ່ດີມີແຮງ. ເບິ່ງ ຈັ່ງໃດທາງນັ້ນ ເບິ່ງແລ້ວບໍ່? ເບິ່ງດູ. ມືດຄ່ຳນຳ ຄ່ຳມາແລ້ວເນາະ. ສະບາຍດີເນາະ. ເບິດແລ້ວ ເບິດແລ້ວບໍ່? ນີ້ຈັກຂ້ອຍບໍ່ກ້າຍ່າງໄປກາຍ ຍັງຢຽບອັນຂຸມຜັກລາວອີກ. ແມ່ນຢຽບແລ້ວເຈົ້າ. ຄືວ່າຢຽບໄປແລ້ວຈັກຕິ. ຢູ່ແຕ່ໝ່ອງເກົ່ານະ. ນ້ອງໝວຍເນາະ. ໂອ້ ໝວຍ. ແມ່ນ ຊິໄດ້ແລ້ວ ຫາກັນໜຶ້ງເຂົ້າແລ້ວ. ລາວກຳລັງຊິໄດ້ຢູ່ໄດ້ກິນລາວ ພີ່ນ້ອງເອີຍ. ນ້ອງໝວຍຊື່ເພິ່ນ ແລະ ມີໂອກາດຊິໂອ້ລົມກັບເພິ່ນໃໝ່ ພີ່ນ້ອງເອີຍເນາະ. ໄປຊະ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ.